ຊວງສາທາລະນະສຸກຊີ້ແຈງ, ການຫັນໂຮງໝໍເປັນກຸ້ມຕົນເອງແມ່ນຫຍັງ? ຫຼາຍຄົນກັງວົນວ່າຈະເຮັດໃຫ້ຄ່າປິ່ນປົວແພງຂຶ້ນຫຼືບໍ່? ວັນທີ 17 ກຸມພາ 2026 ສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ ໄດ້ໃຫ້ຂໍ້ມູນຊີ້ແຈງກ່ຽວກັບການຫັນໂຮງໝໍເປັນກຸ້ມຕົນເອງວ່າ ໜຶ່ງ ແມ່ນການໃຫ້ໂຮງໝໍມີສິດບໍລິຫານໄດ້ບາງສ່ວນ ເຊັ່ນ ການບໍລິຫານງົບປະມານ, ການບໍລິຫານພະນັກງານ, ການປັບປຸງການບໍລິຫານ ແລະ ການຕັດສິນບາງວຽກໄດ້. ສອງ ເຮັດເພື່ອຫຍັງ? ເພື່ອຍົກລະດັບຄຸນນະພາບການປິ່ນປົວໃຫ້ນັບມື້ນັບດີຂຶ້ນ, ສາມາດຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງສັງຄົມ ແລະ ສາມາດສ້າງຄວາມເຊື່ອໝັ້ນການບໍລິການ ແລະ ດຶງດູດການບໍລິການໃຫ້ສູງຂຶ້ນ, ເພື່ອໃຫ້ໂຮງໝໍສາມາດສ້າງຄວາມເຂັ້ມແຂງໃນການບໍລິຫານຄຸ້ມຄອງວຽກງານ, ຍົກສູງຄວາມເປັນເຈົ້າຕົນເອງ, ສ້າງລາຍຮັບເພີ່ມຈາກການບໍລິການ, ຫຼຸດຜ່ອນລາຍຈ່າຍຈາກງົບປະມານແຫ່ງລັດ, ສາມາດຄຸ້ມຄອງລາຍຮັບລາຍຈ່າຍໄດ້ຢ່າງມີປະສິດທິພາບ, ມີຄວາມໂປ່ງໃສ ແລະ ສາມາດກວດສອບໄດ້. ສາມ ໃຜເປັນຜູ້ເຮັດ? ລັດຖະບານຈະເປັນຜູ້ອອກດຳລັດແຈ້ງການ, ມີຄຳແນະນຳຈາກກະຊວງການເງິນ ແລະ ກະຊວງສາທາລະນະສຸກ, ຜູ້ອຳນວຍການໂຮງໝໍ ແລະ ຄະນະບໍລິຫານ ເປັນຜູ້ຈັດຕັ້ງປະຕິບັດຕາມແຈ້ງການ ແລະ ຄຳສັ່ງແນະນຳຈາກລັດຖະບານ, ເຂົ້າຮ່ວມການພົບປະປະຊາຊົນທຸກຄົນ, ມີສ່ວນຮ່ວມການຮັກສາສຸຂະພາບ ແລະ ປິ່ນປົວສຸຂະພາບຂອງຕົນເອງຕາມເງື່ອນໄຂ. ສີ່ ໃຜຈະໄດ້ຮັບປະໂຫຍດ? ປະຊາຊົນ ຫຼື ຜູ້ຮັບບໍລິການ ໄດ້ຮັບການບໍລິການທີ່ມີຄຸນນະພາບ ແລະ ມີປະສິດທິພາບສູງ. ພະນັກງານແພດໝໍຈະໄດ້ຮັບເງິນເດືອນ ແລະ ເງິນອຸດໜູນເວນຍາມດີຂຶ້ນ, ແກ້ໄຂຄ່າຄອງຊີບທີ່ສູງຂຶ້ນ. ຫ້າ ປະຊາຊົນຜູ້ທຸກຍາກຈະໄປປິ່ນປົວຢູ່ໃສ? ໂຮງໝໍລັດທຸກແຫ່ງໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໃຫ້ການບໍລິການຕໍ່ປະຊາຊົນ ແລະ ມີນະໂຍບາຍຕໍ່ຜູ້ທີ່ທຸກຍາກຂາດເຂີນຄືເກົ່າ. ແຕ່ການຫັນໂຮງໝໍເປັນກຸ້ມຕົນເອງ ຈະເກັບຄ່າບໍລິການນຳຄົນທີ່ສາມາດຈ່າຍໄດ້ ເປັນນະໂຍບາຍໃຫ້ຄົນທຸກຍາກອະນາຖາ. ໄລຍະຜ່ານມາ, ໃນຫ້າໂຮງໝໍສູນກາງ ແລະ ໂຮງໝໍແຂວງ ໄດ້ຈ່າຍໃຫ້ຄົນເຈັບທຸກຍາກ ແລະ ອະນາຖາ ໂດຍທີ່ຄົນເຈັບບໍ່ໄດ້ຈ່າຍເງິນຄ່າໃດໆ, ໂດຍງົບປະມານແມ່ນໄດ້ຈາກຜູ້ທີ່ມີເງື່ອນໄຂ, ເຊິ່ງເປັນການຊ່ວຍເຫຼືອເຊິ່ງກັນແລະກັນ. ຫົກ ແຫຼ່ງລາຍຮັບເພີ່ມຂອງໂຮງໝໍມີອັນໃດແດ່? ໂຮງໝໍຈະເຮັດບໍລິການເກັບເງິນ ແມ່ນການບໍລິການລະບົບຫ້ອງນອນພິເສດ, ການບໍລິການນອກໂມງການ, ການບໍລິການກວດສຸຂະພາບແບບເປັນຊຸດແພັກເກັດຕາມກຸ່ມອາຍຸ, ການບໍລິການກວດສຸຂະພາບນອກສະຖານທີ່, ໂຮງຈັກໂຮງງານ ແລະ ການບໍລິການຄົນເຈັບບໍລິສັດປະກັນໄພເອກະຊົນພາຍໃນ ແລະ ຕ່າງປະເທດ, ການບໍລິການຮັບສົ່ງຄົນເຈັບພາຍໃນ ແລະ ນອກສະຖານທີ່. ເຈັດ ເຮັດແນວໃດຈຶ່ງຈະຮູ້ວ່າໂຮງໝໍມີຄວາມໂປ່ງໃສຕໍ່ລາຍຮັບທີ່ຫາໄດ້? ທຸກໆການບໍລິການ, ການຄຸ້ມຄອງວຽກງານການເງິນ ແລະ ວຽກງານບໍລິການກວດຄົນເຈັບ ແມ່ນໃຊ້ລະບົບໄອທີ, ມີຄວາມໂປ່ງໃສ, ສາມາດກວດສອບໄດ້, ມີການສະຫຼຸບລາຍຮັບລາຍຈ່າຍໃຫ້ກະຊວງການເງິນ. ນອກນັ້ນ, ຍັງມີຄະນະກຳມະການຈາກກະຊວງການເງິນ ໄດ້ລົງຕິດຕາມການໃຊ້ເງິນຕາມລະບຽບການ. ສະຫຼຸບລວມແລ້ວ, ການຫັນເປັນກຸ້ມຕົນເອງທາງດ້ານການເງິນ ບໍ່ໄດ້ໝາຍຄວາມວ່າ ໂຮງໝໍຈະເປັນອິດສະຫຼະທຸກຢ່າງ. ຈຸດປະສົງຂອງລັດຖະບານແມ່ນເພື່ອຮັບປະກັນໃຫ້ປະຊາຊົນລາວທຸກຊັ້ນຄົນ ສາມາດເຂົ້າເຖິງການບໍລິການດ້ານສາທາລະນະສຸກ. ພ້ອມກັນນັ້ນ, ກໍໃຫ້ໂຮງໝໍສ້າງຄວາມເຂັ້ມແຂງໃນການບໍລິຫານວຽກງານໃນໂຮງໝໍ, ມີຄວາມເປັນເຈົ້າຕົນເອງ, ສາມາດສ້າງລາຍຮັບໄດ້ສ່ວນໜຶ່ງເພື່ອຫຼຸດຜ່ອນລາຍຈ່າຍຈາກລັດຖະບານ, ແຕ່ຕ້ອງຮັບປະກັນຄວາມໂປ່ງໃສ ແລະ ສາມາດກວດສອບໄດ້.